ຕອນນີ້ຂ້າພະເຈົ້າຂໍຕ້ອນຮັບທຸກທ່ານເຂົ້າສູ່ການຕອບຄຳຖາມໃນຮອບຫ້າຄົນສຸດທ້າຍ. ແຕ່ລະຄົນຈະໄດ້ເລືອກຄຳຖາມ 1 ຮອດ 5 ແລະ ຫຼັງຈາກນັ້ນຈະຕອບຄຳຖາມໄດ້ພຽງແຕ່ຄົນລະ 30 ວິນາທີ. ຖ້າຮອດ 30 ວິນາທີ ສັນຍານດັງຂຶ້ນ, ໄມຈະຖືກຕັດທັນທີ. ຂໍໃຫ້ທັງຫ້າຄົນໂຊກດີ. ຕອນນີ້ເລີ່ມຕົ້ນກັນກັບອຸດົມໄຊປະຈຳໄມ. ອຸດົມໄຊເລືອກຄຳຖາມຄົນທຳອິດ ມີຫ້າຂໍ້ 1 ຮອດໝາຍເລກ 5 ເລືອກຂໍ້ໃດ? ເລືອກຂໍ້ 1. ໂອເຄ Number one. ຕັ້ງໃຈຟັງຄຳຖາມ. ຫຍັບເຂົ້າໃກ້ໆໄມໄດ້ລູກຊາຍ. ຫຼາຍຄົນເວົ້າວ່າຜູ້ນຳທີ່ດີ ຄືຜູ້ນຳພາໃຫ້ເປັນຕົວຢ່າງ. ຈົ່ງບອກກ່ຽວກັບເຫດການໜຶ່ງໃນຊີວິດຂອງເຈົ້າ ໃນເວລາທີ່ເຈົ້ານຳພາໃຫ້ເປັນຕົວຢ່າງເປັນແນວໃດ ແລະ ມີຜົນໄດ້ຮັບແນວໃດເກີດຂຶ້ນກັບການເປັນຜູ້ນຳໃນຮູບແບບຂອງເຈົ້າ. ຖ້າພ້ອມແລ້ວ 30 ວິນາທີ ເລີ່ມ. ໂດຍສຳລັບນ້ອງແລ້ວກະມີຄອບຄົວທີ່ວ່າມີແມ່ກັບນ້ອງສາວສອງຄົນ ແລະ ນ້ອງກະໄດ້ເຮັດເປັນຄົນທີ່ວ່າເປັນເສົາຫຼັກຂອງຄອບຄົວ ກະເລີຍໄດ້ນຳພາຄອບຄົວຕໍ່ສູ້ເນາະ ຜ່ານຜ່າມາຕັ້ງແຕ່ນ້ອຍ ແລ້ວກະເລີຍເຮັດໃຫ້ກາຍເປັນຄົນທີ່ມີບຸກຄະລິກເປັນຄືຜູ້ໃຫຍ່ ແລ້ວກະພູມໃຈທີ່ສຸດທີ່ໄດ້ເຮັດຕຳແໜ່ງນັ້ນ ແລ້ວກະມື້ນີ້ຮູ້ສຶກຊາບຊຶ້ງທີ່ສຸດທີ່ໄດ້ມາຢືນໃນເວທີແຫ່ງນີ້. ຂໍຂອບໃຈ. ຂອບໃຈອຸດົມໄຊ. ສະຫວັນນະເຂດປະຈຳໄມ. ເຫຼືອສີ່ຂໍ້ ໝາຍເລກ 2 ຈົນເຖິງໝາຍເລກ 5. ໝາຍເລກ 2. ເອົາໝາຍເລກ 2 ຕໍ່ເລີຍ. ຟັງຄຳຖາມ. ບັນຫາຂອງໄວໜຸ່ມໃນປັດຈຸບັນທີ່ເຈົ້າເປັນຫ່ວງຫຼາຍທີ່ສຸດແມ່ນຫຍັງ ແລະ ຍ້ອນຫຍັງ? ຈົ່ງອະທິບາຍ. ຖ້າພ້ອມແລ້ວ ເລີ່ມ. ສຳລັບນ້ອງ, ບັນຫາທີ່ນ້ອງເຫັນຫຼາຍທີ່ສຸດຂອງໄວໜຸ່ມລາວກໍຄື ທຸກຄົນມີຄວາມເກັ່ງ, ທຸກຄົນມີຄວາມສາມາດ, ແຕ່ອາດຈະມີຫຍັງບາງຢ່າງທີ່ກົດດັນໃນໃຈຂອງເຈົ້າ ເຮັດໃຫ້ເຂົາເຈົ້າບໍ່ໝັ້ນໃຈຕົນເອງ. ແຕ່ຖ້ານ້ອງຄິດວ່າ ຖ້າເຂົາເຈົ້າທຳລາຍກຳແພງໂຕນີ້ໄດ້, ນ້ອງເຊື່ອວ່າທຸກຄົນຈະເປັນຄົນທີ່ເກັ່ງບໍ່ແພ້ຊາດໃດໃນໂລກຄືກັນ. ຂໍຂອບໃຈ. ສະຫວັນນະເຂດ, ຂອບໃຈ. ຕໍ່ກັນກັບໄຊຍະບູລີ. ເຫຼືອຄຳຖາມໝາຍເລກ 3 ໝາຍເລກ 4 ແລະ 5. 3. ຕໍ່ກັນເລີຍເນາະ. ນີ້ແຫຼະເນາະ ຜູ້ຊາຍບໍ່ຕ້ອງຄຶດຫຍັງຍາກ. ໄປໂລດ, ເຈີຫຍັງກະເຈີ. ໂອເຄ. ມາ. ໂອເຄ. ຕັ້ງໃຈຟັງຄຳຖາມໄຊຍະບູລີ. ຖ້າເວົ້າຄວາມຈິງແລ້ວເຮັດໃຫ້ຄົນອື່ນເດືອດຮ້ອນ ກັບການຂີ້ຕົວະແລ້ວເຮັດໃຫ້ທຸກຄົນສະບາຍໃຈ, ເຈົ້າຈະເລືອກເວົ້າອັນໃດດີກວ່າກັນ? ຖ້າພ້ອມແລ້ວ ເລີ່ມ. ສຳລັບນ້ອງແລ້ວ, ນ້ອງຂໍເລືອກເວົ້າຕົງໆ, ເພາະວ່ານ້ອງເປັນຄົນຕົງໄປຕົງມາ. ແຕ່ນ້ອງຄິດວ່າການທີ່ເວົ້າຕົງໆບໍ່ເຮັດໃຫ້ເຂົາເຈົ້າເດືອດຮ້ອນກໍມີໄດ້, ກໍຄືການທີ່ເຮົາເວົ້າຕົງໆ ມັນແກ້ໄຂບັນຫາໄດ້ງ່າຍຂຶ້ນ ແລະ ອີກຢ່າງເຮົາເວົ້າຕົງໆໄປ ເຮົາອ່ອນນ້ອມຟັງເຂົາເຈົ້າ, ເຂົາເຈົ້າຟັງເຮົາ. ແບບນີ້ກໍໄດ້, ບໍ່ຈຳເປັນຕ້ອງເວົ້າໃຫ້ເຂົາເຈົ້າເດືອດຮ້ອນ. ຂໍຂອບໃຈ. ຂອບໃຈໄຊຍະບູລີ. ຈຳປາສັກປະຈຳໄມ. ເຫຼືອຂໍ້ 4 ແລະ ຂໍ້ 5. ນ້ອງມັກຄວາມແຕກຕ່າງ, ນ້ອງຂໍເລກ 5. ຂໍເລກ 5. ໂອເຄ. ໄດ້ຄືກັນ. ດຽວອ້າຍອ່ານ. ຕັ້ງໃຈຟັງຄຳຖາມ, ໂອເຄ? ມີສະມາທິ. ໃນທຸກໆປີ ເຮົາຈະເຫັນວ່າມີການເກີດໄຟນ້ຳຖ້ວມຫຼາຍແຂວງໃນປະເທດລາວ. ຊ້ຳແລ້ວຊ້ຳອີກ. ຕໍ່ກັບເຫດການດັ່ງກ່າວ, ນ້ອງມີຄວາມຄິດເຫັນແນວໃດ? ແລະ ຖ້າຫາກວ່າມີໂອກາດທີ່ຈະເປັນກະບອກສຽງ, ຢາກເວົ້າສິ່ງໃດເພື່ອໃຫ້ກຳລັງໃຈພວກຄົນທີ່ຖືກບັນຫານີ້? ຖ້າພ້ອມແລ້ວ ເລີ່ມ. ຊ່ວງນີ້ໂດຍສະເພາະເປັນຊ່ວງຍາມຝົນເນາະ, ສະນັ້ນປະເທດລາວເຮົາ ແລະ ປະເທດໄທເຊັ່ນດຽວກັນ ກໍຈະພົບກັບບັນຫາໄພນ້ຳຖ້ວມຕະຫຼອດເນາະ. ສະນັ້ນ ກ່ອນອື່ນຕ້ອງຂໍເປັນກຳລັງໃຈໃຫ້ກັບຜູ້ທີ່ປະສົບໄພ ແລ້ວກໍຂໍເປັນກຳລັງໃຈໃຫ້ກັບທຸກຄົນ ຈິດອາສາທຸກຄົນທີ່ໄປຊ່ວຍເຫຼືອຜູ້ປະສົບໄພ ແຕ່ກໍຫວັງວ່າປະເທດເຮົາຈະມີການແຈ້ງເຕືອນເນາະ ຫຼືວ່າມີການປ້ອງກັນໄພພິບັດເຫຼົ່ານີ້ ເພື່ອບໍ່ໃຫ້ເກີດຂຶ້ນຊ້ຳຊາກກັບປະຊາຊົນເນາະ. ຂໍຂອບໃຈ. ຂອບໃຈຈຳປາສັກ ແລະ ຕໍ່ກັນກັບນະຄອນຫຼວງວຽງຈັນ. ບໍ່ມີສິດເລືອກເນາະ ຄົນທີຫ້າ ນ້ອງໄດ້ໝາຍເລກ 4. ໃນຖານະທີ່ເຈົ້າເປັນຄົນມີຊື່ສຽງ ແລະ ເປັນແບບຢ່າງສ້າງແຮງບັນດານໃຈໃຫ້ຄົນຈຳນວນຫຼາຍ ໃຫ້ພວກເຂົາເຮັດຕາມຄວາມຝັນ, ສິ່ງໜຶ່ງທີ່ເຈົ້າຢາກໃຫ້ຄົນລຸ້ນໃໝ່ຄຳນຶງເຖິງພະລັງຂອງການສຶກສາ ແລະ ໂອກາດຄືສິ່ງໃດ? ເຂົ້າໃຈຄຳຖາມເນາະ? ຖ້າພ້ອມແລ້ວ ເລີ່ມ. ນ້ອງເປັນຄົນໜຶ່ງທີ່ເກີດຢູ່ນະຄອນຫຼວງວຽງຈັນ ຍັງຕ້ອງການສຶກສາ, ນ້ອງຍັງຫາໂອກາດ ຫາການສຶກສາ ໄປຮຽນທຶນ ໄປຫາທຶນຕໍ່ຮຽນຕໍ່ຕ່າງປະເທດ ແລະ ນ້ອງເປັນຄົນໜຶ່ງທີ່ມັກທ່ຽວ ການທ່ອງທ່ຽວ ແລ້ວນ້ອງໄປເຫັນເຂດຊົນນະບົດເຂດໜຶ່ງ ຫຼາຍເຂດແຫຼະ ເຂົາຂາດການສຶກສາ ເຂົາຕ້ອງການການສຶກສາ. ນ້ອງເລີຍໄດ້ເຫັນຂໍ້ນີ້ ນ້ອງຢາກໃຫ້ໂອກາດນີ້ເປັນກະບອກສຽງໜຶ່ງ ເພາະວ່າຄັນນ້ອງເຮັດຄົນດຽວຄົນເອງບໍ່ໄດ້ ນ້ອງຕ້ອງການທຸກໆຄົນມາຊ່ວຍກັນເປັນກະບອກສຽງ ແລະ ສ້າງແຄມເປນ ສ້າງໂຄງການ. ໝົດເວລາ ແລະ ນີ້ຄືການຕອບຄຳຖາມຂອງ Top 5 Finalist. ດຽວພວກເຮົາພັກກັນກ່ອນ ຫາຍໃຈຫາຍຄໍກັນ ແລະ ຈະກັບເຂົ້າມາກັບການປະກາດຜົນສາມຄົນ ແຕ່ມອນລີຖ້າຢູ່ດ້ານລຸ່ມຕອນນີ້. ແນ່ນອນເນາະ ເມື່ອກີ້ການຟັງຕອບຄຳຖາມໜຸ່ມໆ ບອກໄດ້ເລີຍວ່າທຸກຄົນມີໄຫວພິບ ດ້ວຍເວລາອັນສັ້ນໆ ທຸກຄົນເວົ້າໄດ້ດີທີ່ສຸດເລີຍ ຖືວ່າເກັ່ງຫຼາຍ ຫ້າໜຸ່ມຂອງພວກເຮົາ. ແຕ່ແນ່ນອນເນາະ ເຮົາກໍຕ້ອງມີ Top 3 ທີ່ຈະໄດ້ລາງວັນໄປ ແລະ ໄປລຸ້ນເອົາວ່າໃຜຈະໄດ້ Mister Universe ລາວ 2025 ນັ້ນເອງ. ແຕ່ວ່າຕອນນີ້ມອນລີກະ ໃນຖານະທີ່ຄຸກຄີກັບ Mister Universe ລາວມາປີນີ້ ຖືວ່າຕັ້ງແຕ່ຕົ້ນຈົນຊິຈົບແລ້ວ ມອນລີກະຮູ້ສຶກດີໃຈ ແລະກະຮູ້ສຶກເປັນກຽດຫຼາຍເນາະ ທີ່ໄດ້ຮັບໜ້າທີ່ບົດບາດ President ຂອງໂຄງການນັ້ນເອງ. ແລະ ນອກຈາກນັ້ນ ມອນລີກະຮູ້ສຶກຊາບຊຶ້ງອີ່ຫຼີທີ່ວ່າໄດ້ເຂົ້າມາມີສ່ວນຮ່ວມ ແລະກະມີບົດບາດໃຫ້ກັບໜຸ່ມໆໄວລຸ້ນລາວຂອງເຮົາ ມີຄວາມກ້າວກະໂດດ ແລະ ມີຄວາມກ້າສະແດງອອກໃນເວທີອັນຊົງກຽດແຫ່ງນີ້. ແນ່ນອນເນາະ ມອນລີກະຂໍຝາກເນາະ ແຟນໆຢູ່ທາງບ້ານເນາະ ຢ່າລືມໃຫ້ກຳລັງໃຈໜຸ່ມໆເນາະ ເພາະວ່າຕອນນີ້ເຂົາເຈົ້າຄືຊິຕື່ນເຕັ້ນ ເພາະວ່າເຮົາຈະໄດ້ຮູ້ກັນແລ້ວວ່າໃຜຈະໄດ້ເປັນ Top 3 ໃນມື້ນີ້. ຢ່າລືມກົດພິມມາໃຫ້ກຳລັງໃຈເຂົາເຈົ້ານັ້ນເອງເນາະທຸກຄົນ. ແລະ ມອນລີເອງເນາະ ກະຂໍຝາກເນາະ ປີໜ້າຖ້າໃຜຢາກມາປະກວດ ບອກເລີຍວ່າບໍ່ຕ້ອງຢ້ານ ເວທີຂອງເຮົາເປີດຮັບທຸກທ່ານຢ່າງແນ່ນອນ ແລະ ເວທີຂອງເຮົາກໍຈະ next level ດັ່ງທີ່ຄອນເຊັບຂອງພວກເຮົາໃນປີນີ້ The Next Level ນັ້ນເອງ. ແລ້ວເຮົາຈະກັບມາພົບກັນກັບ Mister Universe ລາວ 2025 Final Competition.